ໂອ້ ຕັດໄມ້ຜູ້ດຽວ ຢາກໃຫ້ໃຜມາ? ຢາກໃຫ້ຜູ້ບ່າວ ຜູ້ບ່າວບໍ່ມາຊ່ອຍ ຜູ້ບ່າວວ່າຊິມາ ເຊົາໆໆ ເຊື່ອບໍ່ໄດ້ເນາະ ບໍ່ມີກໍໄດ້ເດີຜູ້ບ່າວ ຖືກແຕ່ເຂົາຕົວະ ແມ່ນ. ຜູ້ບ່າວບ້ານໃດຕົວະໃຫ້ສາວປານອາລົມຮ້າຍປານນີ້? ຖືກແຕ່ເຂົາຕົວະເອົາຕິ. ເຟືອງອັນໃດ ຈັກຄັນລົດທີ່ໄປຂົນມາ? ສີ່ ສີ່ຄັນລົດ ສີ່ຄັນລົດຄືຊິພໍໄວ້ກິນຍາມແລງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນເນາະ. ມື້ນີ້ກໍຢູ່ໃນຊ່ອງຂອງສາວນິດພາຊົມຄືເກົ່າເດີທຸກຄົນ. ແລ້ວກໍມື້ນີ້ເນາະ ສາວນິດຊິມາອັບເດດສວນຂອງສາວນິດໃຫ້ພີ່ໆນ້ອງໆໄດ້ເບິ່ງໄດ້ຊົມນຳກັນເດີ. ຕອນນີ້ສາວນິດກໍຢູ່ສວນຂອງສາວນິດເນາະ. ດຽວສາວນິດຊິພາພີ່ພານ້ອງມາເບິ່ງສວນຂອງສາວນິດເດີ ມາອັບເດດເນາະ ມາອັບເດດຄວາມຄືບໜ້າຂອງສວນສາວນິດເນາະ. ເອົາ ດຽວໄປເບິ່ງນຳກັນເນາະວ່າສວນເຮົາຊິເປັນແນວໃດແດ່. ວຶບ ນີ້ເນາະ ອັນນີ້ກໍເປັນສວນຂອງສາວນິດເດີທຸກຄົນ ແຕ່ວ່າແບບວ່າບໍ່ທັນໄດ້ອີ່ຫຍັງຫຼາຍຫັ້ນນະທຸກຄົນ. ນີ້ເນາະ ຫົວ ເພາະວ່າກຳລັງຊິມາເຮັດເນາະ ກຳລັງເລີ່ມລົງມືເຮັດ. ດຽວສາວນິດຊິພາທຸກຄົນເຂົ້າໄປເບິ່ງທາງດ້ານໃນເນາະ. ອຶບ ເນາະ ອັນນີ້ກໍບໍ່ທັນໄດ້ເຮັດຫຍັງ ກໍລ້ຽງງົວໄວ້ກ່ອນເນາະ. ບໍ່ທັນໄດ້ເຮັດຫຍັງຊ້ຳ ລ້ຽງງົວໄວ້ກ່ອນ. ຮົກແຮງທຸກຄົນເອີຍ ຫາກະຊິມາລົງມືເຮັດນີ້ແຫຼະເນາະ. ນີ້ເນາະ ສວນຜັກຫອມເປຂອງສາວນິດກໍຄືແບບວ່າຍັບເຍີງແຮງ ກຳລັງຖາກຖາງຫຍ້າອອກທຸກຄົນ. ແລ້ວກະທາງເບື້ອງນີ້ແມ່ນສາວນິດກຳລັງໄຖເນາະ ກຳລັງໄຖ ໄຖຕາກແດດໄວ້ປະມານສາມແດດນີ້ແຫຼະທຸກຄົນ ສາມແດດນີ້ແຫຼະເນາະ. ຊິເອົາອີກປະມານສອງແດດເນາະ ໃຫ້ມັນໄດ້ຫ້າແດດ ຈັ່ງຊິມາແປງໜານຜັກເນາະ ມາແປງເຮັດເປັນໜານຜັກ ແລ້ວກະຊິປູກຜັກໃສ່ຢູ່ທາງນີ້ນະ ຊິປູກຜັກໃສ່ເນາະ. ແລ້ວກະສຳລັບຫຼັງຄາທາງນີ້ເນາະ ທາງຜັກຫອມເປສາວນິດງາມເດ້ທຸກຄົນເນາະ ຫອມເປງາມ. ເສຍດາຍ ເສຍດາຍ ມັນກະເລີຍມາຫົດນ້ຳຫົດອີ່ຫຍັງໃຫ້ເນາະ ເຂົາຢາກເກີດຫັ້ນນະທຸກຄົນ. ສຳລັບຫຼັງຄາໂຕເກົ່າແມ່ນສາວນິດຊິຮື້ອອກໃຫ້ໝົດເລີຍເດີທຸກຄົນ ຮື້ອອກໃຫ້ໝົດ ແລ້ວກະຊິເຮັດໃໝ່ເນາະ ຊິມຸງໃຫ້ໃໝ່ວ່າຊັ້ນຊະເນາະ. ແລ້ວກະມື້ນີ້ເນາະ ສາວນິດຊິໄປເອົາຫຼັກເນາະ ເອົາຫຼັກມາເສີມໃສ່ ຫຼັກກະຢູ່ປ່າພຸ້ນແຫຼະທຸກຄົນເອີຍ ເປັນຫຼັກເນາະ ເປັນຫຼັກໄມ້ທີ່ພວກນ້ອງຊາຍຂອງສາວນິດໄປຕັດພື້ນນະ ສາວນິດຊິໄປເລືອກມາເຮັດຫຼັກເນາະ ເຮັດຫຼັກດີໆ ແລ້ວກະຊິມຸງຫຼັງຄາໃໝ່ໝົດ ຊິແປງໃໝ່ໝົດເດີທຸກຄົນ. ນີ້ເນາະ ບັນຍາກາດຢູ່ສວນຂອງສາວນິດກະແບບນີ້ເລີຍ. ແລ້ວກະສຳລັບນ້ຳແມ່ນສາວນິດໃສ່ນ້ຳໜອງເດີທຸກຄົນ ໃສ່ນ້ຳໜອງ ໃສ່ໄດເນາະ ໃສ່ໄດດູດນ້ຳໜອງ ນ້ຳໜອງແມ່ນຢູ່ທາງພາກເບື້ອງນັ້ນເນາະ. ເອົາ ມາບັດນີ້ເນາະ ສາວນິດກະຊິພາທຸກຄົນໄປຂົນໄມ້ເນາະ ໄປຂົນໄມ້ຢູ່ໃນປ່າພຸ້ນແຫຼະທຸກຄົນ ເພາະວ່າຊິເອົາມາເຮັດຫຼັກຢູ່ສວນເນາະ. ແລ້ວກະມີພີ່ໆ FC ເນາະ ເພິ່ນຖາມສາວນິດວ່າໄປຮອດຂັ້ນໃດແລ້ວ ສວນຂອງສາວນິດເນາະ ອັບເດດໃຫ້ເບິ່ງແດ່. ແລ້ວກະມື້ນີ້ສາວນິດກະມາອັບເດດສວນໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເດີ. ດຽວກ່ອນອື່ນໝົດສາວນິດກະຊິໄປເລືອກກ່ອນເນາະວ່າ ມີໄມ້ແບບໃດແດ່ທີ່ສາວນິດຊິສາມາດເຮັດເປັນຫຼັກຮົ້ວໃນສວນຂອງສາວນິດໄດ້ເນາະ. ເອົາ ດຽວຕາມສາວນິດໄປເລີຍເດີ. ບັດນີ້ໂຊເຟີເຮົາກໍມາແລ້ວເນາະ. ເອົາປາ. ສະບາຍດີ. ໂອ້ຍ ສະບາຍດີ. ໄປໃສມື້ນີ້ ເຮົາຊິໄປໃສ? ເອົາຟືນມາ ເຜົາຖ່ານ ເຜົາຖ່ານແດ່ ແລ້ວກະແບ່ງຫຼັງຮົ້ວໃຫ້ສາວນິດເນາະ. ໄປ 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 ມື້ນີ້ຊິພາພີ່ພານ້ອງມາຂົນຟືນນຳກັນ. ເຂົ້າປ່າ ເຂົ້າປ່າ. ມີແຕ່ໄມ້ເປື່ອຍທຸກຄົນ ນີ້ເນາະ ໄມ້ທີ່ສາວນິດຊິເອົາໄປເຮັດຫຼັກກະຊິປະມານນີ້ເດ້ທຸກຄົນ. ແຕ່ກະ ໂອ້ ໂຕໃຫຍ່ຫຼາຍກະບໍ່ໄດ້ເນາະ ໂຕໃຫຍ່ຫຼາຍກະຊິບໍ່ໄດ້ນີ້ເນາະ. ປ່າໄມ້ທຸກຄົນ ປ່າໄມ້ໃກ້ບ້ານສາວນິດເດ້ນີ້ທຸກຄົນ ໃກ້ສວນເນາະ. ເປັນປ່າໄມ້ໃກ້ໆສວນນີ້ແຫຼະ ກະ ອັນນີ້ເພິ່ນຊິເອົາໄປເຜົາຖ່ານເນາະ ເພິ່ນຊິເອົາໄປເຜົາຖ່ານເດີທຸກຄົນ ໄມ້ນີ້ເນາະ. ແຕ່ກະສາວນິດຊິແບ່ງເອົາໄປເຮັດຮົ້ວເນາະ ນີ້ ຕົວຢ່າງໄມ້ແບບນີ້ ຊິເອົາໄປເຮັດຫຼັກໂຮງເຮືອນຜັກວ່າຊັ້ນຊະ. ໝາກະຂຶ້ນລົດນຳ ໝາກະຢາກຂີ່ລົດ ຂ້ອຍຂີ່ນຳແດ່ ມັນວ່າ. ນ້ອງຊາຍຂອງສາວນິດເນາະ ບັກຄູນເປັນຄົນຂັບລົດເດ້ທຸກຄົນເນາະ. ຊິພາພີ່ພານ້ອງມາຂົນໄມ້ນຳມື້ນີ້. ນີ້ເນາະ ເອື້ອຍນ້ອງເຮົາກໍມາຊ່ວຍໆກັນ. ໂອ້ ຕັດໄມ້ຜູ້ດຽວ ຢາກໃຫ້ໃຜມາ? ຢາກໃຫ້ຜູ້ບ່າວ ຜູ້ບ່າວບໍ່ມາຊ່ອຍ ຜູ້ບ່າວວ່າຊິມາ. ເຊົາ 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 ເຊື່ອບໍ່ໄດ້ເນາະ. ບໍ່ມີກໍໄດ້ເດີຜູ້ບ່າວ ຖືກແຕ່ເຂົາຕົວະ. ແມ່ນ. ຜູ້ບ່າວບ້ານໃດຕົວະໃຫ້ສາວປານອາລົມຮ້າຍປານນີ້? ຖືກແຕ່ເຂົາຕົວະວ່າຕິ. ເຟືອງຫັ້ນໄດ້ຈັກຄັນລົດທີ່ໄປຂົນມາ? ສີ່ ສີ່ຄັນລົດ. ສີ່ຄັນລົດຄືຊິພໍໄວ້ກິນຍາມແລງ. ນອກຈາກຊິໄປຂົນເຟືອງແລ້ວ ມື້ນີ້ມາຂົນຟືນອີກ. ໂອ້ຍ ໃຈເຢັນໆຕິ. ເຮົາຢາກຮ້າຍໄດ໋ ເຮົາໄດ໋. ຜູ້ບ່າວບໍ່ມາຊ່ອຍກໍຢາກຮ້າຍເຈົ້າອັນນີ້ ໂອ້ຍ. ໄດ້ຟືນແລ້ວກໍເມືອຕົວະບັດນີ້. ຍັງຊິມາອີກບໍ່? ຍັງຢູ່. ຍັງຈັກຖ້ຽວ? ໂອ້ ຫຼາຍຢູ່. ໄປ ໄປ ເມືອ ຖ້ຽວໄປຖ້ຽວມາເນາະ. ຈະໄດ້ເມື່ອຍບໍ່? ບໍ່ເມື່ອຍປານໃດ. ບໍ່ເມື່ອຍປານໃດ ແມ່ນບໍ່? ເມື່ອຍຢູ່ ເມື່ອຍຢູ່. ຖ້າຜູ້ບ່າວມາຊ່ວຍກໍບໍ່ມາຈັກເທື່ອ. ຖືກຕົ້ມແລ້ວສາວປາ. ກິນເຟືອງຖ້າອີກແລ້ວ. ບໍ່ເປັນຫຍັງ ບໍ່ເປັນຫຍັງເນາະ ໄດ້ເຟືອງ 4 ຄັນລົດ. ບໍ່ເປັນຫຍັງ ເຟືອງຍັງຫຼາຍຢູ່. ແມ່ນ ໄວ້ກິນຍາມແລ້ງ ບັດຮອດຍາມຝົນກະ ກິນຫຍ້າຕໍ່. ກິນຫຍ້າຕໍ່ ຖືກຜູ້ບ່າວຕົວະ. ຜູ້ບ່າວທາງໃດຕົວະ? ແຖວບ້ານແຫຼະ. ຊິບໍ່ໄດ້ປ່ຽນໃຈໄປມັກຜູ້ບ່າວບ້ານອື່ນບໍ່ບັດນີ້? ຫາຜູ້ບ່າວຝັ່ງໄທຢູ່ ຈັກຊິມີຫຼືບໍ່. ຜູ້ບ່າວຝັ່ງໄທກະພິຈາລະນາສາວປານແດ່ເດີ ນີ້ແຫຼະອາຊີບເພິ່ນເນາະ. ເຂົາຊິຢາກມາຊ່ວຍເຈົ້າຢູ່ບໍ່ແນວນີ້? ໂອ້ ເຂົາບໍ່ສົນເຮົາດອກ. ຢ້ານມາເຫັນແລ້ວກະປົບເລີຍຊະບໍ່ຈັກ. ນີ້ແຫຼະສະພາບ. ເຫັນສະພາບນ້ອງແລ້ວແມ່ນບໍ່? ຢ່າມາຫຍຸ້ງກັບນ້ອງເລີຍ. ເອົາ ເມືອ ເມືອ ເມືອບັດນີ້ ບໍ່ເວົ້າຫຼາຍ ຍ້າຍຫ່າງ. ທາງໂຊເຟີເຮົາກະກຳລັງຊິສະຕາດເຄື່ອງ. ແນວໃດວິທີ? ວິທີບໍ່? ກ່ອນອື່ນກະເອົາອັນນີ້ເນາະ ເອົາກະແຈ ຊຸກເຂົ້ານີ້ ຊຸກເຂົ້ານີ້ ແລ້ວກະກຳນີ້ເນາະ ກຳນີ້. ອໍ ນີ້ໝ່ອງກຳ ເອົາມືນີ້ໂບ່ງນີ້ ຈັບນີ້. ແລ້ວກະຄ່ອຍແກງເນາະ. ລ່າສຸດສອນວິທີໄຂ ອັນນັ້ນ ລ່າສຸດສອນວິທີຕິດລົດ ສະຕາດລົດ ສະຕາດລົດຕ້ອງກອກ. ວິທີຂັບບໍ່? ວິທີຂັບກໍເອົາເບຣກ ບັດນີ້ເຮົາກະຂົນຫຼັກມາຮອດສວນແລ້ວເນາະ, ຂົນຫຼັກມາໄວ້ສວນແລ້ວ. ຫຼັກຂອງສະໜິດກະທັງໝົດມີຢູ່ 20 ຫຼັກເດີທຸກຄົນ ຫຼືວ່າ 20 ຫຼັກເນາະ. ຫຼັກໃໝ່ໆໃຫຍ່ໆ ປະມານແມັດກວ່າ ແມັດກວ່າຫາ 2 ແມັດເນາະ. ຊິເອົາໄປເຮັດຫຼັກເນາະ, ຊິເອົາໄປເຮັດຫຼັກນັ້ນແຫຼະ ຊິມຸງຫຼັງຄາໃໝ່ດີໆ. ຈັ່ງໃດກໍຝາກຕິດຕາມການອັບເດດສວນໃໝ່ຂອງສະໜິດແດ່ເດີ. ອັນນີ້ຊິເອົາໄປເຜົາຖ່ານເນາະ, ຈາກທີ່ເຫຼືອນີ້ກໍຊິເອົາໄປເຜົາຖ່ານ ເຮັດຖ່ານຂາຍ. ຫຼັກຊຸມນີ້ກະ 20 ຫຼັກເດີທຸກຄົນ. ສວນສະໜິດກໍຍັງບໍ່ທັນໄດ້ອັນນັ້ນປານໃດເນາະ, ບໍ່ທັນໄດ້ ມີແຕ່ໄຖຕາກດິນໄວ້ຊື່ໆ ແຕ່ວ່າບໍ່ທັນໄດ້ຂຸດ ຊິຂຸດນານຊ້ຳ. ຄັນສຸດທ້າຍແລ້ວຕິບັດນີ້? ແມ່ນ. ໄດ້ທັງໝົດຈັກຄັນ? ໄດ້ສີ່ ສີ່ຄັນລົດ. ສີ່ຖ້ຽວ ຄືວ່າໜ້ອຍດຽວເດ້. ພື້ນທີ່ເພິ່ນຊິເອົາມາກອງເຕົາຖ່ານເດີທຸກຄົນ. ນີ້ເນາະ ເຕົາຖ່ານເກົ່າ ແຕ່ວ່າຄວັດແລ້ວ ຕົວເກົ່າຫັ້ນຄວັດອອກແລ້ວເນາະ. ມີແຕ່ຊິເອົາຟືນມາກອງໃສ່ຕື່ມອີກ ເອົາຟືນໃໝ່ມາກອງໃສ່ຕື່ມ. ເອົາ ແລ້ວສຳລັບການຂົນໄມ້ຂອງເຮົາໃນມື້ນີ້ກະໝົດໄປພຽງເທົ່ານີ້ເດີທຸກຄົນ. ແລ້ວສຳລັບຄລິບນີ້ ສາວນິດກະຊິໄດ້ລາພີ່ລານ້ອງໝົດສູ່ຄົນໄປກ່ອນ. ແລ້ວຝາກຕິດຕາມການອັບເດດຄລິບຂອງສາວນິດອີກເນາະ ເພາະວ່າສາວນິດຊິມາອັບເດດສວນອີກ. ຈັ່ງໃດກະຝາກຕິດຕາມເປັນກຳລັງໃຈໃຫ້ຊ່ອງສາວນິດພາຊົມແດ່ເດີ. ສຳລັບຄລິບນີ້ຂໍຂອບໃຈ.